ສະບາຍດີທຸກຄົນເນາະ ອີກເທື່ອໜຶ່ງເນາະ. ວັນນີ້ກຸຫຼາບແດງກໍໄດ້ມາຮອດນະຄອນຫຼວງວຽງຈັນໃນຍາມລາຕີເນາະທຸກຄົນເນາະ ກໍປະມານ 11 ໂມງແລງ. ອັນນີ້ກໍເປັນການທ່ອງທ່ຽວຕອນດຶກໆເນາະ ໃນແຄມຂອງທີ່ນະຄອນຫຼວງວຽງຈັນ. ມີແຕ່ໜຸ່ມໆສາວໆນະທຸກຄົນເນາະ ເພິ່ນມານັ່ງລົມກັນ ເພິ່ນມາກິນລົມກັນຢູ່ແຖບຕະຫຼາດກາງຄືນທີ່ສີຫອມ ຫຼືວ່າຕະຫຼາດກາງຄືນທາງໝ່ອງເຂົາເຈົ້າຂາຍກິນສຸກນະທຸກຄົນເນາະ ກິນບາບີຄິວເນາະ ເປັນຕົ້ນ ຕາມໝ່ອງເດັກນ້ອຍຫຼິ້ນຊີຊາເນາະ. ສະໜາມລົດ ສະໜາມ ອັນຂໍໂທດທຸກຄົນເນາະ ເພາະວ່າພາກນີ້ກໍຄໍແຫ້ງຈັກໜ່ອຍນະທຸກຄົນເນາະ. ມື້ນີ້ກໍເປັນວັນທີ 30 ເດືອນ 10 ປີ 2024 ທຸກຄົນ. ປາກລາບໄດ້ມີໂອກາດໄດ້ມາຫຼິ້ນເມືອງລາວອີກເທື່ອໜຶ່ງ ກໍເລີຍຢາກມາເກັບພາບໃຫ້ທຸກຄົນໄດ້ເບິ່ງເນາະ. ຄວາມຊົງຈຳເນາະ ຖ້າຜູ້ໃດມາ ຫຼືວ່າບໍ່ໄດ້ມາເນາະທຸກຄົນເນາະ ໃຫ້ທຸກຄົນຕິດຕາມ ໃຫ້ທຸກຄົນໄດ້ Subscribe ຫຼື Follow ແລະ ກົດກະດິ່ງເນາະທຸກຄົນເນາະ. ຍາມກາງຄືນຂອງນ້ຳຂອງເນາະທຸກຄົນເນາະ ສວນເຈົ້າອະນຸວົງ ແລ້ວກໍເປັນຕະຫຼາດກາງຄືນຂອງຄົນທີ່ຈະມາຫຼິ້ນມາທ່ຽວເນາະ. ກໍຢ່າລືມເນາະທຸກຄົນເນາະ ແຖວນີ້ສົມບູນເນາະທຸກຄົນເນາະ ອາຫານການກິນກໍຫຼາຍເນາະທຸກຄົນເນາະ. ແລ້ວກໍພວກເຮົາຊິໃຫ້ທຸກຄົນໄດ້ເບິ່ງການຊີວິດການຢູ່ຂອງປະຊາຊົນລາວເຮົາ ຊ່ວງກາງຄືນເປັນແນວໃດນະທຸກຄົນເນາະ. ກໍທຳມະດາແລ້ວເພິ່ນກໍຊື້ກໍຂາຍກັນນະ ຊິວ່າໄດ້ ຂາຍກໍຂາຍ ຊື້ກໍຊື້ທຸກຄົນ. ແຕ່ອາຫານເຮົານີ້ກໍຢາກແພງຈັກໜ່ອຍ ແຕ່ວ່າຄັນຄົນມີເງິນມີຄຳແລ້ວກໍຢູ່ໄດ້ນະທຸກຄົນເນາະ. ເອົາລຸກແມ. ເນາະ ທຸກຄົນເນາະ ທຸກຄົນເນາະ. ສຳລັບວິດີໂອນີ້ກໍຊິໄດ້ຈົບໄວ້ເທົ່ານີ້ເນາະ. ໂອກາດໜ້າເຮົາເຈີກັນ ຄົນຜູ້ໃດມັກກໍກົດໄລກົດແຊໃຫ້ທຸກຄົນເດີ ຜູ້ໃດບໍ່ມັກກໍກົດແຊໄດ້ ຢ່າລືມກົດຕິດຕາມທຸກຄົນເດີ ກົດກະດິ່ງນຳທຸກຄົນເນາະ. ຂອບຄຸນຂອບໃຈທຸກຄົນຫຼາຍທີ່ມາເບິ່ງວິດີໂອຂອງຕະຫຼາດແດງນະທຸກຄົນເນາະ.